ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ທາງ YouTube Channel ໂອສົດໄລ ແລ້ວກໍທາງແຟນເພຈ Facebook ໂອສົດໄຊຍະວົງໄລເນາະ. ມື້ນີ້ກະໂອສົດກະຊິມາເວົ້າໃນຫົວຂໍ້ເລື່ອງເປັນຫຍັງຄົນລາວຈັ່ງມັກໄປເຮັດວຽກຢູ່ປະເທດໄທເນາະ. ກໍມື້ນີ້ໂອສົດກະຊິມາສະຫຼຸບຫົວຂໍ້ຫຍໍ້ໆໃຫ້ເພື່ອນໆຟັງເນາະວ່າ ເປັນຫຍັງພີ່ນ້ອງຝັ່ງລາວຈຶ່ງມັກມາເຮັດວຽກຢູ່ປະເທດໄທເນາະ. ກໍໄປຟັງໄປໂອ້ລົມກັນເລີຍເນາະ. ເລີ່ມຈາກອັນຫົວຂໍ້ທີໜຶ່ງເນາະ ເຫດຜົນທີໜຶ່ງເນາະ ເຫດຜົນທີໜຶ່ງເນາະເພື່ອນໆ ກໍເພາະວ່າຢູ່ປະເທດລາວ ຢູ່ຊົນນະບົດເນາະ ກະຈະບໍ່ມີວຽກເຮັດເນາະເພື່ອນໆ ກະຫາວຽກເຮັດເປັນຫຼັກເປັນແຫຼ່ງກະຍາກເນາະ. ນອກຈາກເຮັດວຽກ ກໍເຮັດວຽກຂອງຕົວເອງ ແລ້ວກະໄປຮັບຈ້າງໝູ່ເພື່ອນ ຫຼືວ່າຮັບຈ້າງຍາດພີ່ນ້ອງໃກ້ຊິດກັນເອງເນາະ ກະໄດ້ເງິນບໍ່ແພງເນາະເພື່ອນໆ ໄດ້ເງິນຖືກ ແລະເຮັດວຽກໜັກຈັ່ງຊີ້ນະ. ເຫດຜົນຫຼັກໆກໍຄືຄົນລາວບໍ່ມັກອັນເຮັດວຽກໜັກ ແລ້ວກໍຈຶ່ງມາຫາວຽກຢູ່ປະເທດໄທເນາະເພື່ອນໆ. ກໍເພາະວ່າເຫດຜົນນີ້ເນາະ ຢູ່ປະເທດລາວບໍ່ມີວຽກເປັນຫຼັກເປັນແຫຼ່ງ ຂໍ້ທີໜຶ່ງ. ແລ້ວກໍຂໍ້ທີສອງເນາະເພື່ອນໆ ຢູ່ປະເທດລາວຄ່າຄອງຊີບສູງເນາະເພື່ອນ. ຂ້ອຍຢູ່ປະເທດລາວເອງເນາະເພື່ອນໆ ກະເອົາເງິນໄປຊື້ບັດເຕີມເງິນກະໝົດແລ້ວເນາະ 10,000 ກີບກະ 40 ບາດ ມື້ໜຶ່ງ. ຄ່າຄອງຊີບຢູ່ປະເທດລາວກະ ບໍ່ແມ່ນ ຫາຮັບຈ້າງຢູ່ປະເທດລາວນະເພື່ອນໆ ມື້ລະ 160 ບາດນະ ຄ່າແຮງປັດຈຸບັນນີ້ເພື່ອນໆ. ແຕ່ວ່າຢູ່ປະເທດລາວ ມື້ລະ 300 ທີ່ຈິງ ກະຍ້ອນເຫດຜົນນີ້ເນາະ ຄົນລາວຈຶ່ງພະຍາຍາມທີ່ຈະມາເຮັດວຽກຢູ່ນຳພີ່ນ້ອງຝັ່ງໄທພີ້ເນາະ ໂດຍໃຫ້ເອີ້ນວ່າພີ່ນ້ອງດີກວ່າເນາະ ເພາະວ່າເຮົາມາຢູ່ໄທພີ້ດົນແລ້ວຈັ່ງຊີ້ນະ ເປັນຍາດພີ່ນ້ອງກັນດີກວ່າເນາະເພື່ອນໆເນາະ ຂ້າມໄປຂ້າມມາ ໂອເຄ. ແລ້ວກໍຂໍ້ທີສາມ ແລະ ປະການທີສາມ ຄ່າຄອງຊີບຢູ່ປະເທດລາວສູງ ແຕ່ວ່າຢູ່ປະເທດລາວຊ້ຳພັດຕ່ຳ ບໍ່ໄດ້ດູຖູກນະ ຂອງຕ່ຳແຕ່ມີ ຄ່າຄອງຊີບຕ່ຳ ແຕ່ວ່າສິນຄ້າດີ ມີຄຸນນະພາບເນາະເພື່ອນໆ. ຄົນລາວຈຶ່ງຢາກມາຢູ່ປະເທດໄທ ຫາຢູ່ຫາກິນຢູ່ປະເທດໄທເນາະ ເພາະວ່າຄ່າຄອງຊີບຕ່ຳຈັ່ງຊີ້ນະ. ໂດຍຢູ່ປະເທດລາວຄ່າຄອງຊີບສູງ ແຕ່ວ່າບໍ່ໄດ້ຄຸນນະພາບເພື່ອນໆ ແລ້ວຄົນລາວກໍຢາກຈະມາເຮັດວຽກຢູ່ປະເທດໄທດີກວ່າເນາະ. ໂດຍເຮົາກໍບໍ່ໄດ້ດູຖູກປະເທດບ້ານເຮົາເນາະ ແຕ່ວ່າເຮົາຍ້ອງປະເທດໄທເນາະ ແລ້ວກໍຍ້ອງປະເທດເຮົາພ້ອມ. ປະເທດລາວອຸດົມສົມບູນໄປຊັບພະຍາກອນທຳມະຊາດ ພູຜາປ່າໄມ້ ຊັບພະຍາກອນໃນນ້ຳ ໃນປ່າໃນດົງຈັ່ງຊີ້ນະເພື່ອນ. ປັດຈຸບັນນີ້ເຮົາກໍຍັງເຂົ້າປ່າໄປຫາອາຫານຢູ່ໃນປ່າມາອັນສູ່ຄອບຄົວອັນກິນຢູ່ເນາະເພື່ອນ. ດຽວຂໍແປງກ່ອນ. ແລ້ວກໍຂໍ້ທີສີ່ເນາະເພື່ອນ ຂໍ້ທີສາມ ຄ່າຄອງຊີບເນາະເພື່ອນ. ຂໍ້ທີສີ່ ອາຫານການກິນກະແຊບເນາະເພື່ອນ. ຢູ່ປະເທດໄທ ອາຫານການກິນກະສາມາດຫາຊື້ກັນໄດ້ງ່າຍໆເນາະເພື່ອນ ຫາຊື້ບໍ່ຍາກ ຂະໜາດຍ່າງອອກໄປຕະຫຼາດນີ້ກະໄດ້ກິນແລ້ວເພື່ອນ. ຢູ່ປະເທດລາວ ອັນຢູ່ບ້ານເຮົາມັນ ຢູ່ປະເທດລາວບ້ານເຮົາ ຕະຫຼາດກໍຕ້ອງເຂົ້າໄປຕະຫຼາດໃນເມືອງເນາະ ຕະຫຼາດມັນຈຶ່ງມີອາຫານການກິນຈັ່ງຊີ້ນະ. ຢູ່ບາງບ່ອນກະສະດວກສະບາຍເນາະ ຢູ່ປະເທດລາວເນາະ ຢູ່ບາງບ່ອນກະລຳບາກຂາດເຂີນຈັ່ງຊີ້ນະເພື່ອນ. ຄົນລາວຢູ່ຊົນນະບົດ ອັນນີ້ເວົ້າສະເພາະຄົນລາວຢູ່ໃນຊົນນະບົດນະເພື່ອນ. ຄົນລາວຢູ່ຊົນນະບົດກໍຕ້ອງໄດ້ມາຫາເຮັດວຽກຢູ່ບ່ອນອື່ນ ເຊັ່ນ ຍົກຕົວຢ່າງ ພີ່ນ້ອງຝັ່ງໄທກໍຕ້ອນຮັບຢ່າງດີເນາະ ມາເຮັດວຽກຢູ່ປະເທດໄທ ຄົນລາວເລີຍນິຍົມກັນມາເພື່ອນໆ ຍ້ອນເຫດຜົນນີ້ເນາະ. ຂໍ້ທີຫ້າ ມື້ນີ້ຮອດຂໍ້ທີໃດແລ້ວເມື່ອກີ້ເນຍເພື່ອນໆ? ໂອເຄເນາະ ຫຼັກໆກໍຄື ໂອເຄ ຂໍ້ຕໍ່ໄປເລີຍ ກໍຄືຄ່າອັນເງິນຫັ້ນນະ ອັນເງິນນະ ເງິນເດືອນຢູ່ປະເທດໄທນະສູງກວ່າເນາະ ສູງກວ່າຢູ່ປະເທດລາວເນາະ. ຜູ້ພີ່ນ້ອງຝັ່ງລາວເລີຍມາເຮັດວຽກຢູ່ປະເທດໄທ ບາງຄົນກໍປົດໜີ້ປົດສິນເນາະ ບາງຄົນກໍມີເຮືອນຢູ່ ມີລົດຂີ່ເນາະ ນອນພີ່ນ້ອງຝັ່ງໄທນີ້ກໍເພື່ອນໆ ບາງຄົນກໍມີບ້ານມີເຮືອນ ມີລູກມີເຕົ້າ ກັບໄປບ້ານກໍສ້າງຄອບສ້າງຄົວຈັ່ງຊີ້ນະ. ແລ້ວກໍເງິນເດືອນກໍສູງກວ່າຢູ່ປະເທດລາວເນາະ ຢູ່ປະເທດລາວເງິນເດືອນກໍຂັ້ນຕ່ຳເນາະ ກໍໄດ້ເດືອນລະລ້ານປາຍ ລ້ານກວ່າກີບຈັ່ງຊີ້ເນາະເພື່ອນໆເນາະ. ຄົນລາວເລີຍມີເຫດຜົນທີ່ວ່າມາຢູ່ປະເທດໄທດີກວ່າຈັ່ງຊີ້ນະເນາະ. ແລ້ວກະເລື່ອງການໄປການມາກໍສະດວກສະບາຍເນາະເພື່ອນໆ ມີລົດຈຳໂບ້ ລົດຕຸກໆຮັບສົ່ງ ລາຄາກໍບໍ່ແພງເນາະເພື່ອນໆ ຢູ່ປະເທດໄທນະ. ຢູ່ບ້ານເຮົາອາດຈະແພງເນາະ ແຕ່ຢູ່ບ້ານນອກບໍ່ມີເນາະເພື່ອນໆເນາະ. ຢູ່ປະເທດໄທບ້ານນອກກໍບໍ່ມີລົດຕຸກໆ ແຕ່ວ່າອາດຈະມີລົດແທັກຊີເນາະເພື່ອນໆ ຢູ່ບ້ານນອກ ໂອ້ ທັນສະໄໝ. ແລ້ວກໍຖະໜົນຫົນທາງໄປມາສູ່ກັນງ່າຍເນາະ ຢູ່ບ້ານເຮົາກໍຍັງ ເລື່ອງນີ້ກໍຍັງອ່ອນຢູ່ເນາະ ແຕ່ວ່າພີ່ນ້ອງຝັ່ງລາວກໍຊ່ວຍ ກຳລັງພັດທະນາຢູ່ຫັ້ນແຫຼະເນາະເພື່ອນໆເນາະ ກຳລັງສ້າງສາພັດທະນາຢູ່ເນາະ. ນເຮົາກະຄ່າຄອງຊີບກໍສູງເນາະ, ຄົນລາວຈຶ່ງຢາກມາເຮັດວຽກຢູ່ປະເທດໄທ ກະເຫດຜົນຫຼັກໆແບບນີ້ເນາະ. ແລ້ວກະເຫດຜົນກໍທີ່ວ່າ ຢູ່ບ້ານ ຢູ່ຊົນນະບົດກໍບໍ່ມີວຽກເຮັດງານທຳຫຼາຍຈັ່ງຊີ້ນະ, ມີວຽກເຮັດກໍມີເຮັດໄປເປັນມື້ເນາະ, ບໍ່ມີເປັນຫຼັກເປັນແຫຼ່ງຄືຢູ່ເມືອງໄທຈັ່ງຊີ້ນະ. ອັນນີ້ກໍເວົ້າຈາກໃຈເດີເພື່ອນໆ ໂດຍເຮົາພີ່ນ້ອງຄົນລາວນຳກັນເນາະ. ຢູ່ບ້ານເຮົາມັນບໍ່ມີວຽກເຮັດເປັນຫຼັກເປັນແຫຼ່ງນະ, ແລ້ວຄົນລາວເຮົາເລີຍຢາກມາເຮັດວຽກ ມາຫາເຮັດວຽກຢູ່ປະເທດໄທດີກວ່າຈັ່ງຊີ້ນະ. ມັນມີວຽກເຮັດເປັນຫຼັກເປັນແຫຼ່ງດີຈັ່ງຊີ້ນະເພື່ອນໆ, ມັນຈຶ່ງມີເງິນເກັບ, ບາງຄົນກໍມີເງິນເກັບກັບບ້ານເນາະເພື່ອນໆ. ສະຫວັດດີຄັບພີ່ພູພິງ. ຄັບ. ກໍຄລິບນີ້ກະເອົາໄວ້ພຽງເທົ່ານີ້ນະ, ເພາະວ່າກະ ໂອເຄ ເລື່ອງທີ່ເວົ້າຜ່ານມາກະເປັນປະສົບການທີ່ວ່າຢູ່ບ້ານ ແລ້ວກໍເຮັດວຽກຢູ່ບ້ານເນາະ ວ່າເປັນແນວໃດ ແລ້ວກະເອົາມາເວົ້າຈັ່ງຊີ້ນະເພື່ອນໆ. ກໍຈັ່ງຊີ້ເນາະ ຄ່າຄອງຊີບມັນຈະສູງ, ແຕ່ຢູ່ປະເທດໄທຄ່າຄອງຊີບຕ່ຳເນາະ. ຢູ່ຊົນນະບົດຢູ່ປະເທດລາວຫາເຮັດວຽກຍາກເນາະ, ແຕ່ວ່າຢູ່ປະເທດໄທ ຢູ່ຊົນນະບົດກໍຍັງມີວຽກເຮັດເນາະເພື່ອນໆ. ຢູ່ປະເທດລາວກໍມີວຽກເຮັດເນາະ, ແຕ່ວ່າມັນບໍ່ເປັນຫຼັກເປັນແຫຼ່ງເນາະ, ຄົນລາວຈຶ່ງມີເຫດຜົນທີ່ວ່າຈະມາຢູ່ປະເທດໄທດີກວ່າຈັ່ງຊີ້ນະ. ກໍຄລິບນີ້ກໍຈົບພຽງເທົ່ານີ້ເນາະເພື່ອນໆ. ຄັນມີຄຳຖາມຢາກຖາມເລື່ອງຫຍັງກໍສາມາດຄອມເມັນໃຕ້ຄລິບມາໄດ້ເນາະ. ກໍຂໍຂອບອົກຂອບໃຈນຳເພື່ອນ, ກະໂອສົດກະລາເພື່ອນໄປພຽງເທົ່ານີ້ເນາະ. ບາຍບາຍ, ແລ້ວເຈີກັນໃໝ່ໃນໄລຄລິບໜ້າເດີເພື່ອນໆ.